ເກັບແມ່ນເນາະ ມື້ອື່ນກໍມາແຕ່ເຊົ້າເນາະ. ໂອ້ຍ ເກັບແມ່ນ ເກັບແມ່ນ ເກັບແມ່ນ. ໄຄແນ່ແຕ່ເພິ່ນມີຈັກ ເພິ່ນເປັນຂອງເພິ່ນເອງຫັ້ນນະ ພີ່ນ້ອງເນາະ. ໂດຍ ຮຽບຮ້ອຍເນາະ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ບ້ານນ້ອງແຕງຈິງເດີ ບັດນີ້ເດີເນາະ. ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກັບມາລອບສອງ ຄືທາງຊ່າງເພິ່ນກະມຸງທາງໜ້າແລ້ວໄດ໋ ພີ່ນ້ອງເອີຍເນາະ. ມຸງທາງໜ້າແລ້ວຮຽບຮ້ອຍແລ້ວເນາະ. ໂອ້ ຖືວ່າຈວດຈາດຂະໜາດເລີຍ ພີ່ນ້ອງເອີຍເນາະ. ໄວຢູ່ ໄວຢູ່ເນາະ. ເພິ່ນກຳລັງຕິດແປ້ນລົມເນາະ. ໂຕເຮືອນໃຫຍ່ ພີ່ນ້ອງເອີຍເນາະ. ສັງກະສີ ແຜ່ນລູຊິງ ພີ່ນ້ອງເອີຍເນາະ. ສ່ຳຊິຢູ່ບາດນີ້. ຈວດຈາດຂະໜາດເລີຍ ພີ່ນ້ອງເນາະ. ທາງອ້າຍເພິ່ນ ມື້ນີ້ນະ ຄືຊິບໍ່ແລ້ວ ໜ້າຊິມື້ອື່ນເນາະ. ບາຍດີອ້າຍເດີ. ໂດຍ ໂດຍ. ໄດ້ມຸງບໍ່ມື້ນີ້ ໂຕເຮືອນໃຫຍ່? ມື້ອື່ນເນາະ. ໂອ້ ພີ່ນ້ອງເອີຍເນາະ. ຕິດແປ້ນລົມກ່ອນເນາະ. ມັນຈະຕິດອັນແປ້ນລົມກ່ອນ ພີ່ນ້ອງເອີຍເນາະ. ເພາະວ່າຝັ່ງນັ້ນເນາະ. ຄ່ຳມາພັດລົມ ພີ່ນ້ອງເອີຍເນາະ. ລົມວືນໆເລີຍ. ຍາວເອີຍ ສັງກະສີ. ເຈົ້າເຮັດທາງໜ້ອຍເນາະ. ໂອ້ ອໍ ປະຕູນ້ອຍໄປທາງໃດເດ້ ໄປສະຫວັນແລ້ວບໍ່ເນາະ? ເຫັນບໍ່? ເຮີ້ຍ ດ້ວຍ ຕົວກ່ອນ ເຫັນທາງຫຼັງຕົວກ່ອນ ແມ່ນບໍ່? ແຕ່ຈິງຢູ່ພຸ້ນ ພີ່ນ້ອງເອີຍ. ໂອ້ ກຳລັງມາ. ອໍ ຕະ ຮັລໂຫຼ ສະບາຍດີ. ໂດຍ ອ້າວ ຂໍອະນຸຍາດແດ່ ພໍ່ໄປໃສຫະ? ພໍ່ໄປໄຂ່ໄກ່ແລ້ວ. ຮະ? ໄປໄຂ່ໄກ່ແລ້ວ. ແຕ່ງໂຕງາມແທ້ມື້ນີ້. ຮະ? ມາແຕ່ໃສ? ບໍ່ໄດ້ມາແຕ່ໃສ. ບໍ່ໄດ້ໄປເຊບໍ່? ໄປເຊມາແລ້ວບໍ່ ຫຼືແນວໃດ? ມາແຕ່ເຊ. ໄດ້ບໍ່? ບໍ່ໄດ້. ຮະ? ຜິດຫວັງຄືເກົ່າ. ເປັນແບບໃດຄືວ່າຜິດຫວັງ? ບໍ່ຢາກເວົ້າເລີຍ. ສະແດງວ່າໄປອາບນ້ຳຊື່ໆ. ແມ່ນ. ໄປເຊໂຕໃດຫັ້ນລະ? ເຊບ້ານຊ້າງ. ເຊບ້ານຊ້າງ. ແມ່ນ. ໄປທາງໃດ? ໄປ ໄປທາງບ້ານສາງ. ໃຫຍ່ບໍ່? ໃຫຍ່ສ່ຳເຊເມື່ອວານນີ້ບໍ່? ສ່ຳຄືກັນ. ຄືກັນ. ແຕ່ວ່າສີມັນອອກ ສີມັນແບບບໍ່ໄດ້ຂຸ້ນເລີຍ. ມັນເປັນແບບໃດ? ມັນມ່ວນດິນ. ບໍ່ ນ້ຳມັນເປັນສີຂຽວບໍ່? ແມ່ນ ຂຽວໆໜ້ອຍໜຶ່ງ. ອໍ ແຕ່ວ່າຄົນຫາຫຼາຍຢູ່ບໍ່? ເດັກນ້ອຍ ມີແຕ່ເດັກນ້ອຍໄປຫາ. ມັນເປັນແບບຄືເມື່ອວານນີ້ ມັນຕ້ອງເອົາອັນນັ້ນໄປ. ອັນນີ້ບໍ່ມີເຮືອເລີຍ. ຕ້ອງເອົາ ຂ້າມໄປເລີຍ. ຕ້ອງເອົາມອງໄປກາງ ເຂົາວ່າເນາະ. ເອົາມອງໄປກາງແລ້ວກໍໜ້າຊິໄດ້ຢູ່ວ່າ. ອັນນີ້ນະບໍ່ໄດ້ກວ້າງປານໃດ ແຕ່ວ່າກໍກວ້າງໜ້ອຍໜຶ່ງ. ບໍ່ມີເຮືອເລີຍບໍ່ ບ່ອນເຂົາເຈົ້າອັນນັ້ນ? ບໍ່ມີ. ຂ້າມໄປເລີຍ. ຄືບໍ່ມີເນາະ? ແມ່ນ. ພີ່ນ້ອງເອີຍເນາະ ໃສທີມງານໄປໃສເລີຍ? ບໍ່ຮູ້ ເມືອໝົດແລ້ວ. ເມືອເບິດແລ້ວ? ໂດຍ. ໂອ້ ຊຸມນ້ອງລ້ຽງນ້ອງໃຈດີເດ້ຊະ ໄປໃສ? ໄປຫາຂຸດມັນ. ໄປຂຸດມັນອີກແລ້ວ? ໂດຍ. ກັບບ່າວເຜິ້ງບໍ່? ໄປກັບບ່າວເຜິ້ງບໍ່? ບໍ່ຮູ້ຄືກັນ. ໃຊ້ລົດບ່າວເຜິ້ງ ຄືບໍ່ເຫັນເຈົ້າວ່າບ່າວເຜິ້ງມາ? ອ້າວ ບໍ່ຮູ້ເດ້ ລາວມາກັບບ່າວຈັນ ລາວຂີ່ລົດບ່າວບຸນມາ. ແຕ່ວ່າບ່າວເຜິ້ງບໍ່ເຫັນ. ບໍ່ເຫັນບ່າວເຜິ້ງຕິ? ຢ້ານລາວໄປໃຫ້ຂຸດມັນຕິ. ເອົາ ລົດບ່າວຈັນກໍບໍ່ໄດ້ເຫັນ. ລົດບ່າວຈັນ ບ່າວຈັນເມືອແລ້ວ. ບ່າວຈັນເມືອແລ້ວ? ໂດຍ. ພໍ່ເຈົ້າມາຈັກໂມງ? ບໍ່ຮູ້. ລາວໄປຂາຍໄກ່ຢູ່ໃສ? ບໍ່ຮູ້ຄືກັນ. ຢູ່ຫວຽດ? ໜ້າຊິຢູ່ຫວຽດ. ໂອ້ ມື້ນີ້ນ້ອງໃຈດີ ເອີຍ ມື້ນີ້ນ້ອງເຕັງຈິງ ພີ່ນ້ອງເອີຍເນາະ. ບໍ່ເຄີຍເຫັນນ້ອງເພິ່ນໃສ່ຊຸດແບບນີ້ເດ້. ເຄີຍໃສ່ອອກຈັກເທື່ອລະ ຊຸດແບບນີ້ນະ ອອກຄລິບນະ? ເທື່ອດຽວ ສອງມື້ວານນີ້. ສອງມື້ນີ້? ແມ່ນ. ເປັນໃດບັດນີ້ເຮືອນ? ງາມ. ຫຼັງຈາກທີ່ເພິ່ນມຸງທາງໜ້າແລ້ວແຫຼະເດ້ ພີ່ນ້ອງເອີຍເນາະ. ຍັງເຫຼືອແຕ່ດ້ານນີ້ບາດນີ້ເນາະ ທາງຫຼັງນີ້ກໍຊິປະມານມື້ອື່ນພຸ້ນແຫຼະແລ້ວເນາະ. ແມ່ນ. ໂອ້ ຄັກແລ້ວເນາະ. ເວລາຝົນຕົກຟ້າລົງກະຢູ່ເຮືອນເຈົ້າຂອງແລ້ວບາດນີ້ເນາະ. ຄັນວ່າມີງົບກະຈ້າງເຂົາເຈົ້າແລ້ວກໍ່ໃຫ້ນີ້ແຫຼະເນາະ ໃຈດີ ເອີຍ ນ້ອງແຕງຈິງເນາະ. ໂດຍ. ໃຫ້ພໍ່ຫັ້ນແຫຼະຫາເງິນ ຜູ້ໃຫຍ່ເພິ່ນຊ່ອຍມາກໍຫຼາຍເຕີບແລ້ວໄດ໋ ພີ່ນ້ອງເອີຍເນາະ. ຈ່າຍຄ່າຊ່າງໄປບໍ່ເມື່ອວານນີ້? ຈ່າຍຄ່າຫຍັງໄປເມື່ອວານ? ຄ່າ ຮະ? ຄ່ານີ້ ຄ່າຊື້ສັງກະສີນີ້ນະ? ແຕ່ເຊົ້ານີ້ຕິຈ່າຍ. ເມື່ອເຊົ້ານີ້ບໍ່? ແມ່ນ. ໂອ້ ນ້າບ່າວວ່າວານນີ້ລືມໄດ້ເດ້. ຂອບມັນສີນີ້ເນາະລະ? ແມ່ນ. ສີສົ້ມ ພີ່ນ້ອງເອີຍເນາະ. ແຕ່ຕົ້ນນັ້ນນະ ຊິເອົາເຮັດແນວໃດບາດນີ້? ຫຶ? ແນວໃດ? ສັງກະສີເກົ່າແລ້ວ ວ່າຊິເອົາເຮັດແນວໃດບາດນີ້? ຊິເອົາໄວ້ເຮັດຂີ້ຕະໄພບໍ່? ຄັນມີເງິນກໍຢາກເຮັດເຮືອນຄົວເດ້. ເຮັດເຮືອນຄົວເນາະ. ໂດຍ. ກໍຄືຕໍ່ຈາກນີ້ແຫຼະນີ້ເນາະ. ແມ່ນ. ສົມມຸດວ່າເຮືອນຫຼັງນີ້ກໍ່ຂຶ້ນແລ້ວລຽບຮ້ອຍ ແລ້ວກໍເອົາສັງກະສີຕົວນີ້ໄປເຮັດເນາະ. ໂດຍ. ກໍໄດ້ເດ້ ມັນຍັງໃໝ່ຢູ່ໃດ໋ ມັນບໍ່ໄດ້ອັນນັ້ນ. ໂຕທີ່ວ່າມັນເກົ່າໆ ກໍຕັດອອກ ແລ້ວກໍເອົາ ໂອ້ ຈາກເຮືອນຫຼັງເກົ່າກໍໄດ້. ຄະແນນວ່າເຮືອນຫຼັງນີ້ແລ້ວຫັ້ນນະ ພີ່ນ້ອງເນາະ. ສົມມຸດວ່າກໍ່ຂຶ້ນບໍ່ໄດ້ອັນ ບໍ່ໄດ້ສາບໄດ້ຫຍັງ ກໍຢູ່ໄດ້ຄືເກົ່າເນາະ. ໂດຍ. ແຕ່ຈິງເນາະ. ໂດຍ. ອັນນັ້ນເທພື້ນເອົາ ເທພື້ນແລ້ວກໍກໍ່ ພໍໄດ້ຢູ່ຫັ້ນນະເນາະ. ຂະໜາດຢູ່ອັນກະຕ໊ອບຫຼັງເກົ່າກໍຫຼາຍປີແລ້ວເນາະ. ໄດ້ຈັກປີແລ້ວບຸກະຕ໊ອບຫຼັງນີ້ນະ? ບໍ່ ແຕ່ຈິງ ຫຶ? ກະຕ໊ອບຫຼັງເຮືອນເຈົ້ານີ້ຢູ່ ຊຸມເຈົ້າຢູ່ຈັກປີແລ້ວ? ຄືກັນກັບເຮືອນ 9 ປີປາຍ. ໂດຍ. ເພາະວ່າມ້າງຈາກເຮືອນຫຼັງນີ້ເນາະ. ໂດຍ. ມ້າງຈາກບ່ອນນີ້ໄປ ພີ່ນ້ອງເອີຍເນາະ. ມຸງນີ້ກໍຊິມື້ອື່ນກໍໜ້າຊິແລ້ວ ພີ່ນ້ອງເອີຍເນາະ ເພາະວ່າເພິ່ນຍັງຕິດອັນນ່າໄມ້ພາເຊື້ອລາຢູ່ເນາະ. ໄປຫາຂຸດມັນອີກແລ້ວ ພີ່ນ້ອງເອີຍເນາະ. ແຊບເດ້ ທອດມັນ. ຮະ? ມັນ. ແຊບບໍ່ແລະມັນ. ນ້ອງອັນນັ້ນກໍຍັງຢູ່ເຮືອນຢູ່ບໍ່? ນ້ອງລາ ນ້ອງລາ ນ້ອງດອກແຄນະ. ຊື່ມ່ວນຢູ່ເດ້ດອກແຄເນາະ. ເອົາແຕ່ຈິງເນາະ. ໂດຍ. ຂ້ອຍຕິຟັງບໍ່ອອກເນາະ ໄຟດອກແຄ. ຮະ? ຮູ້ແລ້ວວ່າໄຟດອກແຄ ຮູ້ແລ້ວ. ແລກໆນະ. ບໍ່ ແລກໆນະ ບ່າວກໍ ໃຜຊື່ດອກແຄວະ? ວ່າ ອັນນ້ອງລາ FC ຍ້ອງລາວມາຫຼາຍຢູ່ເດ້ພີ່ນ້ອງເນາະ. ການເວົ້າຈາອີ່ຫຍັງຂອງລາວນີ້ ຖືວ່າແບບມີມາລະຍາດຫັ້ນນະພີ່ນ້ອງເນາະ. ໂອ້ ທາງຊ່າງເພິ່ນຕິດຕັ້ງອັນນັ້ນພີ່ນ້ອງເອີຍເນາະ ໄມ້ພາສາລາຢູ່ເນາະ ແປ້ນລົມ. ມື້ນີ້ຄືຊິ ສົມມຸດວ່າແລ້ວນີ້ເພິ່ນຄືຊິກັບເນາະ ຄິດວ່າ. ໂອ້ໂຫ ເຂົາເຈົ້າເຮັດທາງພີ່ນ້ອງເອີຍເນາະ. ສາມຊັ້ນ. ສາມຊັ້ນ ໜາຄັກປານຫຍັງບາດນີ້ເນາະ. ໂດຍ. ສ່ຳຊິແລ່ນລົດບາດນີ້ພີ່ນ້ອງເອີຍເນາະ. ໄປຫາແມ່ເຈົ້າປະ ໄປຖາມຄວາມຮູ້ສຶກແມ່ມັນແຕ່ງຈິງກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດຫຼັງຈາກທີ່ເຫັນມຸງເຮືອນໄປແລ້ວເນາະ? ມື້ແລງນີ້ມີຫຍັງກິນຊະແຕ່ງຈິງ? ບໍ່ຮູ້. ໂອ້ ໄກ່ເດ້ ໄກ່. ຮະ? ໄກ່ ຂໍໄກ່. ສະບາຍດີ. ສະບາຍດີ. ໂອ້ຍ ເປັນຈັ່ງໃດ? ດີໃຈ. ງາມແລ້ວບໍ່ເຮືອນ? ໂດຍ. ມື້ອື່ນແຮ່ງຊິຄັກແລ້ວມື້ອື່ນເນາະ. ໂດຍ. ມຸງແລ້ວແລ້ວມື້ອື່ນນີ້ພີ່ນ້ອງເອີຍເນາະ ເສັດສົມບູນແລ້ວມື້ອື່ນນີ້. ໂອ້ຍ ຄົນຫຼໍ່ມາແລ້ວສອງຄົນ. ໃຜ? ສອງຄົນນີ້ຫຼໍ່. ລຸງເຫີມມາແລ້ວ. ໂດຍ. ລຸງ ຄືຫຼໍ່ແທ້ມື້ນີ້ລຸງ. ມື້ນີ້ຢ້ານເຂົ້າມຸງ ຫຼໍ່ແທ້. ບໍ່ແລ້ວດອກມື້ນີ້ນະ ລຸງເຫີມກັບບ່າວບຸນສາລະວັດ. ໂອ້ ບໍ່ແລ້ວດອກມື້ນີ້ນະ ມື້ອື່ນພຸ້ນແລ້ວ. ຜົວໄປຂາຍໄກ່ຢູ່ທາງໃດ? ລູກສາວຄືບໍ່ຮູ້. ໄປຂາຍໄກ່ຢູ່ຊາຍແດນ. ຫັ້ນ ວັນນະບ່າວຖາມວ່າໄປຂາຍຢູ່ໃສ? ສອງສາມໂຕໜຶ່ງ. ຄິດວ່າລາວໄປວຽກ. ຄອກໄກ່ຕາຍອີກແລ້ວໂຕໜຶ່ງນະ. ເປ້ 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 ນັບເປົ້າມາເຈັບປະຢວດ. ລາວໄປຂາຍຢູ່ຊາຍແດນພຸ້ນ. ຂາຍຢູ່ຊາຍແດນ ວານນີ້ໄປຢູ່ວຽດມາ 7 ໂມງ. ໂດຍ ໂດຍ. ເມື່ອວານລາວໄປວຽດ ຄິດວ່າລາວໄປວຽດອີກ. ເຈົ້າເຮັດແນວໃດບັດນີ້ ຂາຍບໍ່ ໂຕທີ່ມັນອັນນັ້ນ? ກິນ. ກິນ. ເບົາຍາວເພິ່ນຊື້ແລ້ວບໍ່? ເພິ່ນວ່າເພິ່ນຊິຊື້ໄກ່. ປະຢ້ານມື້ອື່ນຢ້ານມັນເປັນທາງໃໝ່ຄືເກົ່າ. ປະຫຼາຍກໍຢ້ານ. ມັນເປັນແບບໃດ? ມັນເຫງົາບໍ່? ນີ້ກໍສະບັບຕາຍໂລດ. ວານນີ້ ຫຼຸບທຶນໄດ້ບັດນີ້ເນາະ. ຫຼຸບ ວານເຊົ້ານີ້ກໍສາມໂຕ. ມື້ນີ້ໂຕໜຶ່ງ ສີ່ໂຕ. ໂອ້ ຊື້ໂຕລະແສນລະແສນ ແສນປາຍ 200,000 ນີ້ກໍຫຼຸບໄປແລ້ວຕິ. ແສນປາຍ ໂຕໃຫຍ່ກໍຊື້ ແສນ 200,000 ບໍ່ 200,000 ໂຕໃຫຍ່. ມັນລະມາບາງແລ້ວໄດ້ແຕ່ສີ່ຫ້າໂຕໜຶ່ງ. ເວລາ ລາວຂາຍເບິດແລ້ວ ລາວກໍຊິໄປຊື້ມາຕໍ່ຕິ. ໄປຕໍ່ອີກ ແບບວ່າເຂົ້ານ້ຳຢູ່ໃນຫັ້ນແຫຼະ. ແມ່ນນັ້ນແຫຼະ. ມັນບໍ່ພັກເລີຍລະວ່າ ພາດແລ້ວແຫຼະ. ຢາກມີ ຢາກເຊົ້ານີ້ກໍໄດ້ລົງໂຕໜຶ່ງ. ໂດຍ ໂດຍ ໂດຍ. ອັນນ່າ ແຕ່ງຈິງໄປໃສແຫຼະ? ຈິງເອີຍ. ບ່າວຈັນລາວ ບ່າວຈັນໃຫ້ 50 ກິນໃຫ້ຊື້ຢາ. ເຈົ້າ ສອງສາມມື້ແລ້ວໄຂ້. ເຈົ້າ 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 ເຈົ້າ. ໄຂ້ຫວັດບໍ່? ແລ້ວກໍຂີ້ຮ້ອນໆ ຕີນເຢັນ. ເປັນໄຂ້ຫວັດແຫຼະ ກິນຢາເອົາກໍດຽວກໍເຊົາດອກເນາະ. ຢາໄອ້ ກິນຢາ ມິດສີເຫຼືອງໆນະ ມິດສີ ກິນຢາຫວຽດ. ກິນຢາຫວຽດຕະຫຼອດລູກເຈົ້າເນາະ. ກິນຢາຫວຽດ ຢາສອງ. ຈິງໆ ບໍ່ໄດ້ເປັນຫຍັງຫວາ ແຕ່ຈິງ? ບໍ່. ຮະ? ບໍ່ໄດ້ເປັນຫຍັງ. ອາຈຸນາຍນະ ແຕ່ຈິງ ບໍ່ໄດ້ເປັນຄຸງເປັນໄຂ້ຫວາ? ບໍ່. ບໍ່ໄດ້ເປັນອີ່ຫຍັງ. ມື້ນີ້ເພິ່ນແຕ່ງໂຕແບບງາມເດ້. ຊົງເສື້ອກໍຍັງບໍ່ທັນໄດ້ຊັກ. ນ້ອງແຕງຈິງເພິ່ນນະ. ຊົງເສື້ອຊັກກັບໄຄດອກ ມັນມີນ້ຳ ນ້ຳໄຫຼຕະຫຼອດ ບໍ່ອຶດນ້ຳເນາະ. ໂດຍ. ກະວ່າອັນຄືກະດອກກີ້ແລ້ວກໍເອົາ ດີແຕ່ເຈົ້າອັນບໍ່ດຸຫັ້ນແຫຼະ ຄະແນນດຸກໍ ໂດຍ ເພິ່ນໄປຕະຫຼອດຕິ. ບໍ່ ມັນດຸກໍມັນຊັກ. ມື້ອື່ນເຂົ້າໂຮງຮຽນບໍ່? ແມ່ນ ວັນຈັນ. ມື້ອື່ນເປີດເທີມ ຍາຍໄປນີ້ນະຢູ່ ແຕ່ມື້ອື່ນເປີດໂຮງຮຽນໄດ້ ມື້ອື່ນວັນຈັນເນາະ. ເຂົ້າເປັນທິດແຫຼະ ບໍ່ໄດ້ໄປເປັນອາທິດເລີຍ. ຍິງເອົາເຄືອອ່ານ ຢາກອືດເດ້ຫະ. ວ່າຢາກອືດແລ້ວວ່າ ອັນນ່າ ປິດໂຮງຮຽນຫຼາຍມື້ເດ້. ບໍ່ໄປ ຢາກໄປເດນີ້ນະ ໃກ້ຊິເສັງແລ້ວ ເດືອນ 5 ວັນທີ 28 ນີ້ເສັງ. ຜູ້ກໍນ້ອງຢາກໄປ ທີ 28 ເສັງບໍ່? ວັນທີ 28 ເດືອນ 5 ເສັງ. ທີ 28 ເດືອນ 5 ພຸ້ນ. ໂດຍ. ໂອ້ ຜູ້ນ້ອງກໍໄປດຸຢູ່ ໄປໂຮງຮຽນນະ. ມື້ອື່ນນີ້ຈັກໃຜຖືກຄູດ່າ. ເອົ້າ ຄືວ່າຊັ້ນ? ເອົ້າ ໃຜບໍ່ເປັນອ່ານເນາະ. ພາສາລາວ. ເຈົ້າອັນນັ້ນຢູ່ບໍ່? ເຈົ້າ ຄູບໍ່ໃຫ້ອອກອ່ານ ເພາະວ່າຄົນທີ່ເປັນແລ້ວບໍ່ຕ້ອງອອກອ່ານ. ເຈົ້າອ່ານເປັນບໍ່ຕ້ອງອອກອ່ານຕິ? ແມ່ນ. ຄົນທີ່ ໃຈດີເຄີຍອອກບໍ່? ຄົນທີ່ບໍ່ເປັນນັ້ນແຫຼະອອກ. ໂດນໃນຄູອັນໃຫ້ອອກອ່ານນີ້ກໍຄືວ່າແຫຼະຕິ. ແມ່ນ. ຢາກໄຫ້ຢາກຮ້ອງບໍ່ໄດ້ ອ່ານບໍ່ອອກເນາະ. ແມ່ນ. ພາສາລາວນີ້ມັກສຸດ ພາສາລາວນີ້ຂ້ອຍນະ ເວລາຮຽນນະ. ມັນງ່າຍເດ້ ມັນຕອບໄດ້. ແມ່ນ ພາສາລາວນີ້ງ່າຍເດ້. ຂ້ອຍມັກສັງຄົມ. ຮະ? ສັງຄົມ. ສັງຄົມ. ແມ່ນ ປຶ້ມສັງຄົມສຶກສາ. ແມ່ນບໍ່? ແມ່ນ. ເອົ້າ ມັນງ່າຍນະ ມັນຕອບຄຳຖາມ. ໄດ້ໝາກ 3. ຮະ? ອ້າວ ມັນງ່າຍຄືກັນ ແຕ່ວ່າບ່ອນທີ່ເຮົາບໍ່ເຂົ້າໃຈເດ້. ຂຽນຖ້ອຍນີ້ຂ້ອຍບໍ່ມັກປານໃດ. ບໍ່? ຜິດແມ່ເອກແມ່ໂທ. ຂຽນບໍ່ຢາກເປັນ? ຜິດແມ່ເອກແມ່ໂທ ຂຽນເປັນແຕ່ວ່າຜິດແມ່ເອກແມ່ໂທ. ຕອນນີ້ມີຫຍັງແດ່ລະເຮືອນເຈົ້າ? ຍັງບໍ່ຮູ້. ຮະ? ຫຼັງຄາ ທີ່ຮູ້ໆ ມີຫຍັງແດ່? ຫຼັງຄາເຮືອນ. ຫຼັງຄາບໍ່? ແມ່ນ ດິນຈີ່. ຫຼັງຄາກັບດິນຈີ່ຫັ້ນນະ. ອັນນີ້. ແບບວ່າມີງົບມີຫຍັງມາເພີ່ມບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ມີຕອນນີ້? ບໍ່ໄດ້ມີບໍ່? ມີແຕ່ຫຼັງຄານີ້ບໍ່? ມີຫຼັງຄາ. ໂດຍ ຄິດວ່າມີງົບກໍ່ອີ່ຫຍັງຫັ້ນນະ? ບໍ່ມີບໍ່? ບໍ່ມີ. ໂອ້ ເບິ່ງວ່າຄັນເງິນເຫຼືອແຕ່ມຸງນີ້ກະຊື້ວົງກົບ ເບິ່ງວ່າ ຊິຊື້ວົງກົບໃຫ້ບໍ່? ໂດຍ ຄັນເຫຼືອ ຄັນບໍ່ເຫຼືອກໍຄືບໍ່ໄດ້. ໂດຍ ຄ່າສ້າງກໍ່ນີ້ກໍໜ້າຊິຫຼາຍລ້ານຢູ່ພີ່ນ້ອງເອີຍເນາະ ເພາະວ່າ ຄັນລາວ ວ່າຮັບເໝົາເລີຍ 22 ຈັກເທົ່າໃດ 20 ຂຶ້ນໄປຢູ່ 100 ຊື່ເລີຍ. 123 122 ນະ. ຮ້ອຍເທົ່າໃດເກາະ? 122. 122 ລ້ານ. ມາເຕັມ ຄືແບບຂຶ້ນຢູ່ເລີຍ ແບບວ່າເປັນຂອງເຂົາເຈົ້າເບິດເລີຍ. ເປັນຂອງລະໝົດເລີຍ. ຄັນຂອງບໍ່ພໍກໍປະມານຊື້ໄດ້ ປູກະໂລກັບອັນນັ້ນ ຢູ່ທາງຫັ້ນເຂົາໃຫ້ຮຽນຫັ້ນອີ່ຫຍັງນະ. ບໍ່ ແບບວ່າກໍ່ອັນບໍ່ຕ້ອງໂບກ ບໍ່ຕ້ອງຫຍັງ ບໍ່ຮູ້ວ່າຊິເທົ່າໃດແຫຼະ ພີ່ນ້ອງເນາະ. ຖ້າລາວຮັບເໝົານີ້ ມີແຕ່ເທພື້ນໃຫ້ ແລ້ວກໍກໍ່ຂຶ້ນໃຫ້ແບບນີ້ ແລ້ວກໍມັນກໍຢູ່ໄດ້ແລ້ວຫັ້ນນະເນາະ ໃສ່ປະຕູໄປຫຍັງເນາະ. ໂດຍ. ອັນນີ້ກໍເພິ່ນຊ່ອຍສຳລັບ ຢ່າບືນຫ້ອງ ຄັນຂ້ອຍມີເງິນນະ ຂ້ອຍຊິຈ້າງຄົນເຮັດຫ້ອງໃຫ້ຂ້ອຍຫ້ອງໜຶ່ງກ່ອນ. ເຈົ້າຊິເຮັດຫ້ອງຫ້ອງໜຶ່ງກ່ອນ. ແມ່ນ. ເພິ່ນຢ້ານເພິ່ນຊິມາເດ້ ເພິ່ນໃກ້ຊິມາແລ້ວ. ເພິ່ນຢ້ານງູແລ່ນເຂົ້າໄປຊົນຢູ່ໃນມຸງຕິ. ມີຊະບໍ່ງູເຂົ້າໄປຊົນໃນມຸງ? ມີ. ບໍ່? ມີ. ງູຫຍັງ? ໄປສູ່ນະ ງູນ້ອຍ. ງູນ້ອຍໆບໍ່? ແມ່ນ. ງູເຫົ່າຈັກ? ງູນ້ອຍສ່ຳປູມື ງູເຫົ່າແລ້ວ ງູລາຍ. ຮະ? ງູລາຍ. ງູລາຍ. ງູລາຍສ່ຳປູມື ເຂົາວ່າຄັນຕອດອັນຕາຍເດ້ງູ. ໂອ້ ງູອັນນັ້ນເດ້ນີ້. ກໍເອົາງູລາຍແບບລາຍສີຂຽວຫັ້ນ. ງູທຳທວນບໍ່? ໂດຍ. ຮູ້ຈັກເຂົາວ່າງູໂຕນີ້ຄັນຕອດຕາຍ. ແມ່ນໆ ຄັນວ່າມັນກັດແລ້ວລຽບຮ້ອຍແລ້ວເດ້. ໂດຍ. ມັນປ່ອຍພິດເຂົ້ານີ້ ໂອ້ ລຽບຮ້ອຍ. ມື້ນັ້ນມັນ ບໍ່ໄດ້ຫຍັງ ມື້ນັ້ນມັນຢູ່ແຖວຄຸຫັ້ນນະ ຄາແຕ່ມັນຢູ່ແຖວຄຸ. ສີລາຍ ລາຍດຳບໍ່? ລາຍສີຫວາຍນະ. ລາຍສີຫວາຍ. ລາຍ ເຫຼືອງກັບສີ ສີເຫຼືອງດຳລະຫວາ? ແມ່ນ. ໂອ້ ອັນຕະລາຍເດ້ງູອັນນັ້ນນະ. ງູຕົວນັ້ນລະ ໃຫຍ່ ມັນບໍ່ໄດ້ໃຫຍ່ ສະໂປດມືນີ້. ແມ່ນໆໆ ບໍ່ໄດ້ໃຫຍ່. ມັນຢູ່ໃນເທົ່າໃດກໍ ມັນຢູ່ໃນຄຸບໍ? ມັນເຂົ້າທາງປະຕູ ມັນຢາກເຂົ້າຢູ່ມຸງອີນາງ ບາດເຮົາໄລ່ແຕ່ມຸງຫັ້ນ ມັນກໍປັບ ບັດນີ້ວ່າເຊົານີ້. ເອີ ເຮີມບໍ່ໄດ້ ເຫັນຕັ້ງແຕ່ມື້ໃດ? ເຮີງແລ້ວ ຕອນຝົນຕົກດຶກປີກ່ອນ. ອໍ ໂດຍໆໆ ໂອ້ ອັນຕະລາຍເດີ ຊະເດີ. ປີໜ້າລອດໄດ້. ປີນີ້ຊິລອດຢູ່ບໍ່ ແຕ່ງຈິງ? ໂອ້ໂຫ ເອົ້າ ມັນຍ່ອຍຕະຫຼອດເດ້. ຄັນປີນີ້ຝົນຕົກ ພໍບໍ່ເປັນເຮັດກິນເລີຍ. ຄັນເວລານອນບໍ່ໄດ້ກໍເອົາຖ້ວຍກັບໝໍ້ແຫຼະໂຕ. ທາງເຂົ້າຕອກນະບໍ່ໄດ້ຖືກ. ປີນີ້ກໍຂຶ້ນໄປນອນພຸ້ນແຫຼະ ເຮືອນຫຼັງໃໝ່ແຫຼະເນາະ. ເຈົ້າກໍຢ່າ ຫາໄມ້ມາແອ້ມມ້ຽນ ຫາຜ້າກະຈາດມາແອ້ມມ້ຽນເນາະ ເນາະ ແຕ່ງຈິງເນາະ. ແລ້ວກໍຂຶ້ນໄປນອນຢູ່ແຫຼະ ກໍໄດ້ແຫຼະ ເພາະວ່າເຮືອນມຸງແລ້ວເດ້. ເອີ ມຸງຮຽບຮ້ອຍແລ້ວເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ທາງອ້າຍຊ່າງເພິ່ນກະເນາະ ກັບລູກນ້ອງ ບໍ່ແມ່ນຊິພາກັນກັບແລ້ວບໍ່ຈັກອັນນະ ແລ້ວຕິດອັນນີ້ຍັງບໍ່ໄດ້ແລ້ວເດີພີ່ນ້ອງເອີຍ ຕິດມີຫຍັງ ແປ້ນລົມພີ່ນ້ອງເອີຍ ຍັງບໍ່ໄດ້ແລ້ວພີ່ນ້ອງ ຟາກນີ້ຍັງບໍ່ໄດ້ແລ້ວ ຟາກນີ້ກະຍັງບໍ່ໄດ້ແລ້ວຄືກັນພີ່ນ້ອງເອີຍເນາະ. ເພິ່ນຊິເອົາເຂົ້າມ້ຽນບໍ່? ເອົາມ້ຽນຢູ່ໃນ. ເອີ ເອົາເກັບ ເກັບ ເກັບເນາະ ຊິພາກັນກັບແລ້ວບໍ່ອ້າຍ? ໂດຍ ໂດຍ ໂດຍ. ເອີ ພີ່ນ້ອງ ມັນຄ່ຳແລ້ວເດ້ເນາະ. ເກັບມ້ຽນເນາະ ມື້ອື່ນກໍມາແຕ່ເຊົ້າເນາະ. ເກັບມ້ຽນ ເກັບມ້ຽນ ເກັບມ້ຽນ. ເອີ ໄຄແນ່ແຕ່ເພິ່ນມີຈັກ ເພິ່ນເປັນຂອງເພິ່ນເອງຫັ້ນນະພີ່ນ້ອງເນາະ. ຮຽບຮ້ອຍເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ເຮົາກະຂໍໂຕລ່ຳລາແລ້ວ. ມາແຕ່ໃສ? ຢູ່ດີມີແຮງເບິດທຸກຄົນ ມື້ນີ້ມາອັບເດດເນາະ ໃຫ້ເບິ່ງນຳກັນເນາະ. ທາງເຮືອນນ້ອງແຕງຈິງເພິ່ນເນາະ ໄດ້ຫຼາຍເຕີບແລ້ວພີ່ນ້ອງ ຂ້າງໜ້າມຸງແລ້ວເນາະ. ມຸງແລ້ວຮຽບຮ້ອຍແລ້ວ ໄປລະ ຢູ່ດີມີແຮງ ພໍ້ກັນ ສະບາຍດີ. ເອົາຄອມໄມ້ແດ່ລູກ. ເອີ ເອົາ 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 ໄປເອີຍ ສະບາຍດີເດີ ສະບາຍດີເດີ. ໂດຍ ໂດຍ ພີ່ນ້ອງເອີຍ ກໍປະມານນີ້ແຫຼະເດີພີ່ນ້ອງເດີເນາະ ທາງເຮືອນນ້ອງແຕງຈິງເພິ່ນເນາະ. ຈັ່ງໃດກໍດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ ໄດ້ມຸງເຮືອນເນາະ. ເພາະວ່າຄວາມຝັນນ້ອງເພິ່ນກໍຄືທີ່ຮູ້ແຫຼະເນາະ ເພິ່ນກໍຢາກມີເຮືອນມີຊານໃຫ້ພໍ່ໃຫ້ແມ່ຢູ່ເນາະ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີທີ່ຊົດຊ່ວຍນ້ອງເພິ່ນເຂົ້າມາເນາະ ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ. ເອົາ ສຳລັບຄລິບນີ້ກໍໄປແລ້ວ ຂໍກ່າວຄຳວ່າສະບາຍດີ.